ສູນກາງແນວລາວສ້າງຊາດປະກອບຄຳເຫັນຕໍ່ບົດລາຍງານການຈັດຕັ້ງປະຕິບັດວຽກງານ 5 ປີ ແລະ ວຽກງານປະຈຳປີ 2025, ແຜນການ 5 ປີ 2026 ຫາ 2030 ແລະ ແຜນປະຈຳປີ 2026 ຂອງສະພາແຫ່ງຊາດຊຸດທີ 10. ກອງປະຊຸມໂດຍພາຍໃຕ້ການເປັນປະທານຂອງທ່ານ ສຸວອນ ເລືອງບຸນມີ ຮອງປະທານສະພາແຫ່ງຊາດ, ທ່ານ ມອນໄຊ ລາວໂມຊົງ ຮອງປະທານສູນກາງແນວລາວສ້າງຊາດ ໄດ້ປະກອບຄຳຄິດເຫັນຕໍ່ກັບບົດລາຍງານການເຄື່ອນໄຫວການຈັດຕັ້ງປະຕິບັດວຽກງານ 5 ປີ ແລະ ວຽກງານປະຈຳປີ 2025 ຂອງສະພາແຫ່ງຊາດຊຸດທີ 9 ໂດຍໄດ້ສະແດງຄວາມເຫັນດີ ແລະ ເປັນເອກະພາບ ແລະ ສະໜັບສະໜູນຕໍ່ເນື້ອໃນບົດລາຍງານຂອງເລຂາທິການສະພາແຫ່ງຊາດ ຜ່ານການຕິດຕາມກວດກາ, ສ່ອງແສງລາຍງານຄວາມຄິດຄວາມເຫັນ, ຄຳສະເໜີຂອງປະຊາຊົນ ກ່ຽວກັບການປະຕິບັດພາລະບົດບາດ, ສິດ ແລະ ໜ້າທີ່ຂອງສະພາແຫ່ງຊາດ, ສະມາຊິກສະພາແຫ່ງຊາດ ຕາມບົດບາດຕິດຕາມກວດກາໃນໄລຍະ 5 ປີທີ່ຜ່ານມາ ກໍພົບເຫັນ ແລະ ສັງລວມໄດ້ບັນຫາຈຳນວນໜຶ່ງທີ່ຈະຕ້ອງໄດ້ເອົາໃຈໃສ່ ເຊັ່ນ ການຮັບຮອງນິຕິກຳໃຫ້ເພີ່ມທະວີໃນການຄົ້ນຄວ້າໃຫ້ລະອຽດ, ເລິກເຊິ່ງ ແລະ ຊັດເຈນຕື່ມ ກ່ອນທີ່ຈະຮັບຮອງ, ຕົວຢ່າງການປັບປຸງລາຄາກະແສໄຟຟ້າ, ໂຄງການທາງລົດເມດ່ວນ BRT ພາຍຫຼັງທີ່ໄດ້ມີການຮັບຮອງໄປແລ້ວ, ແຕ່ຕົວຈິງບໍ່ສາມາດຈັດຕັ້ງປະຕິບັດໄດ້. ອັນນີ້ແມ່ນສ່ອງແສງໃຫ້ເຫັນເຖິງຄວາມບໍ່ລະອຽດຊັດເຈນໃນການຄົ້ນຄວ້າ, ຕິດຕາມກວດກາ, ຊຸກຍູ້ການຈັດຕັ້ງປະຕິບັດກົດໝາຍ, ກໍຄືນິຕິກຳລຸ່ມກົດໝາຍ ບາງຈຸດຍັງບໍ່ທັນແຂງແຮງ, ເປັນຕົ້ນແມ່ນບັນຫາບໍ່ແຮ່, ບັນຫາພື້ນຖານໂຄງລ່າງ, ບັນຫາຢາເສບຕິດ, ການຂາດແຄນແຮງງານ, ການຕົວະຍົວະຫຼອກລວງຜ່ານສື່ອອນລາຍ ແລະ ອື່ນໆ. ຂໍໃຫ້ຕິດຕາມກວດກາ ແລະ ຊຸກຍູ້ພາກສ່ວນທີ່ກ່ຽວຂ້ອງເຂັ້ມງວດທາງດ້ານການບັງຄັບໃຊ້ ແລະ ປະຕິບັດກົດໝາຍ. ຕໍ່ກັບສະມາຊິກສະພາແຫ່ງຊາດ ຕາມພາລະບົດບາດໃນຖານະເປັນຕົວແທນຂອງປະຊາຊົນ, ບາງທ່ານເຫັນວ່າຍັງເຮັດບໍ່ທັນໄດ້ດີເທົ່າທີ່ຄວນ, ເຊັ່ນ ສະມາຊິກສະພາແຫ່ງຊາດບາງທ່ານປະກອບຄຳຄິດເຫັນຍັງບໍ່ແຂງແຮງ, ສະມາຊິກປະຊາຊົນແຂວງປະຈຳເມືອງ, ການລົງກໍ່ສ້າງຮາກຖານຍັງບໍ່ທັນແຂງແຮງ, ຄວາມສາມາດໃນການນຳເອົາແນວທາງຂອງພັກ, ລະບຽບກົດໝາຍຂອງລັດລົງໄປເຜີຍແຜ່ເຊື່ອມຊຶມຍັງຈຳກັດ. ຕໍ່ກັບການສ່ອງແສງສຽງສະທ້ອນຈາກສັງຄົມ ໃນໄລຍະ 5 ປີຜ່ານມານີ້ ໄດ້ຮັບຄຳຮ້ອງ, ຄຳສະເໜີ, ຄຳສ່ອງແສງຈາກສັງຄົມຫຼາຍຮ້ອຍສະບັບ, ແຕ່ສັງລວມໄດ້ບັນຫາຈຳນວນໜຶ່ງດັ່ງນີ້. ອັນທີໜຶ່ງແມ່ນຂົງເຂດປ້ອງກັນຊາດ, ປ້ອງກັນຄວາມສະຫງົບນີ້ ເຫັນວ່າມີຢູ່ສອງບັນຫາໃຫຍ່. ບັນຫາທີໜຶ່ງແມ່ນພົບເຫັນວ່າການບັງຄັບໃຊ້ກົດໝາຍຂອງເຈົ້າໜ້າທີ່ເຫັນວ່າຍັງບໍ່ທັນແຂງແຮງ. ບັນຫາທີ່ດິນ ໂດຍສະເພາະແມ່ນຄວາມຂັດແຍ່ງ, ຂໍ້ຂັດແຍ່ງທາງດ້ານທີ່ດິນ, ອັນນີ້ກໍຂໍໃຫ້ພາກສ່ວນກ່ຽວຂ້ອງເອົາໃຈໃສ່. ບັນຫາຜົນກະທົບຈາກການຂຸດຄົ້ນບໍ່ແຮ່ ຄືດັ່ງພວກເຮົາຮູ້ນຳກັນ, ການຂຸດຄົ້ນບໍ່ແຮ່ ເປັນຕົ້ນແມ່ນສານຕົກຄ້າງ. ອັນນີ້ນີ້ກະຕາມການສ່ອງແສງກະມີຫຼາຍຄຳຄິດຄຳເຫັນສະເໜີມາ, ມີຫຼາຍປາກົດການທີ່ມັນເກີດຂຶ້ນ, ແຕ່ກະບໍ່ໄດ້ຮັບການສະຫຼຸບວ່າມັນແມ່ນຫຍັງແທ້. ຕົວຢ່າງວ່າ ບັນຫາປາຕາຍ, ສັດລ້ຽງຂອງປະຊາຊົນຕາຍ, ແຕ່ກໍບໍ່ໄດ້ມີການສະຫຼຸບວ່າຕາຍຍ້ອນຫຍັງແທ້, ຍ້ອນສາເຫດຫຍັງ, ອັນນີ້ບໍ່ໄດ້ມີການສະຫຼຸບ. ອັນນີ້ຄຳສ່ອງແສງຂໍໃຫ້ເອົາໃຈໃສ່. ຈາກນັ້ນ, ບັນດາສະມາຊິກສະພາແຫ່ງຊາດກໍໄດ້ປະກອບຄຳຄິດເຫັນຕໍ່ກັບບົດລາຍງານການຈັດຕັ້ງປະຕິບັດວຽກງານ 5 ປີ ແລະ ວຽກງານປະຈຳປີ 2025, ແຜນການ 5 ປີ 2026 ເຖິງ 2030 ແລະ ແຜນປະຈຳປີ 2026 ຂອງສະພາແຫ່ງຊາດຊຸດທີ 10 ເພື່ອໃຫ້ມີເນື້ອໃນ, ໂດຍສະເພາະກໍແມ່ນຕໍ່ກັບການປະກອບຄວາມເຫັນຂອງສູນກາງແນວລາວສ້າງຊາດ ຕໍ່ກັບບົດລາຍງານຂອງສະພາແຫ່ງຊາດຕະຫຼອດໄລຍະ 5 ປີຜ່ານມາ. ເຊິ່ງໄດ້ປະກອບຄຳຄິດເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດ, ສ່ວນຫຼາຍແມ່ນໄດ້ສະແດງຄວາມຊົມເຊີຍຕໍ່ກັບຜົນຂອງການຈັດຕັ້ງປະຕິບັດວຽກງານທີ່ສະພາແຫ່ງຊາດຊຸດທີ 9 ຍາດມາໄດ້, ເຖິງແມ່ນວ່າຍັງມີບາງດ້ານທີ່ຍັງບໍ່ທັນບັນລຸຕາມແຜນທີ່ກຳນົດໄວ້. ພ້ອມນີ້ກໍສະເໜີໃຫ້ສະພາສືບຕໍ່ຄົ້ນຄວ້າ, ຖອດຖອນບົດຮຽນ ແລະ ສາເຫດທີ່ພາເຮັດໃຫ້ມີບາງວຽກງານທີ່ຍັງບໍ່ທັນບັນລຸໄດ້ຕາມແຜນ, ໂດຍສະເພາະກໍແມ່ນການສ້າງນິຕິກຳ, ກົດໝາຍ ແລະ ການກວດກາທາງດ້ານວຽກງານ ແລະ ບັນຫາທີ່ສຳຄັນຂອງປະເທດຊາດ. ທັງໝົດນັ້ນກໍແມ່ນເພື່ອເປັນການເຮັດໃຫ້ການຈັດຕັ້ງປະຕິບັດວຽກງານຂອງທາງສະພາແຫ່ງຊາດຊຸດທີ 10 ມີຜົນສຳເລັດ. ການຫັນປ່ຽນທີ່ດິນ, ປ່າໄມ້, ແຮ່ທາດ ແລະ ອື່ນໆຄືກັນ. ການປັບປຸງກົດໝາຍກໍຄືກັນ, ເພື່ອນສະມາຊິກໄດ້ມີຄຳເຫັນໄປແລ້ວໃນເລື່ອງນີ້ເນາະ. ການແກ້ໄຂຄຳຮ້ອງຂໍຄວາມເປັນທຳ ແລະ ອື່ນໆ ທີ່ພວກເວົ້າກັນເມື່ອວານນີ້ຫັ້ນນະ. ທ່ານປະທານ, ການປະຕິບັດພາລະບົດບາດຂອງອົງການນິຕິບັນຍັດນີ້ ໃນຕໍ່ໜ້າ ຂ້າພະເຈົ້າເຫັນວ່າ ການເພີ່ມທະວີການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍນີ້ ມັນຖືກຮຽກຮ້ອງໃຫ້ມີຄວາມຮັດກຸມແໜ້ນກວ່າເກົ່າ ຍ້ອນສະພາບເສດຖະກິດສັງຄົມພວມມີການຂະຫຍາຍຕົວ. ບໍລິຫານຕ່າງໆນີ້ ຂ້າພະເຈົ້າຄິດວ່າພວກເຮົາຜ່ານມາກໍເຮັດໄດ້ຢ່າງເອົາໃຈໃສ່, ແຕ່ວ່າຜົນຂອງການຕິດຕາມກວດກາ, ນຳເອົາບັນດາມະຕິຕ່າງໆທີ່ສະພາໄດ້ຮັບຮອງຕົກລົງກັນນັ້ນ ຍັງເຫັນວ່າຍັງບໍ່ທັນມີປະສິດທິຜົນເທົ່າທີ່ຄວນ. ຕົ້ນຕໍແມ່ນບັນຫາທີ່ເກີດຂຶ້ນຕ່າງໆນີ້ ສະມາຊິກສະພານີ້ ພວກເຮົານີ້ກໍເຕັມທີ່ເວົ້າແທ້ເວົ້າວ່າ, ແຕ່ຕະຫຼອດໄລຍະ 5 ປີທີ່ຜ່ານມາ ກະຫຼາຍຂະແໜງການກໍຍັງສ່ອງແສງໃຫ້ເຫັນວ່າ ຍັງແບບເດີມໆ ຍັງເກົ່າ ບໍ່ສາມາດແກ້ໄຂ. ອັນນີ້ກໍສອດຄ່ອງທີ່ສຸດ ບັນດາສະຫາຍທີ່ ສະມາຊິກສະພາທີ່ໄດ້ນຳສະເໜີທີ່ຜ່ານມານີ້ ກໍເປັນອັນນັ້ນແທ້. ສະນັ້ນ ໃນຕໍ່ໜ້ານີ້ ຂ້າພະເຈົ້າຄິດວ່າພວກເຮົາຈະຕ້ອງໄດ້ປັບປຸງກົນໄກຕ່າງໆ ໂດຍສະເພາະແລະແມ່ນສິດອຳນາດໃນການໄວ້ວາງໃຈ ບໍ່ໄວ້ວາງໃຈ, ການລົງຄະແນນສຽງນີ້ ຈິດໃຈກໍຢາກໃຫ້ທົບທວນຄືນເບິ່ງ. ຄວນ ພາຍຫຼັງທີ່ໄດ້ຮັບຟັງການປະກອບຄຳຄິດເຫັນ ແລະ ຊີ້ແຈງເພີ່ມເຕີມຈາກຕາງໜ້າຄະນະປະຈຳສະພາແຫ່ງຊາດ, ປະທານກອງປະຊຸມກໍໄດ້ສະຫຼຸບຕີລາຄາສັງລວມການປະກອບຄຳເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດ ແລະ ສະເໜີໃຫ້ແກ່ຄະນະຮັບຜິດຊອບສັງລວມກວດກາຄືນບົດລາຍງານ ເພື່ອເຮັດໃຫ້ບົດລາຍງານວຽກງານສະພາ ກໍຄືແຜນການໃນຕໍ່ໜ້າ ມີຄວາມສົມບູນຖືກຕ້ອງ ນຳໄປຈັດຕັ້ງປະຕິບັດ ແລະ ຮັບຮອງເອົາໃນວາລະສຸດທ້າຍຂອງກອງປະຊຸມ.